ທຸກຄົນຄິດເຫັນຈັ່ງໃດເນາະ? ເພາະວ່າປະເທດລາວຊິອອກຈາກສະຖານະພາບປະເທດດ້ອຍພັດທະນາໃນປີນີ້ເນາະ ປີ 2026 ນີ້ທຸກຄົນ. ເພາະວ່າລາວກໍຜ່ານເກນຫຼາຍຢ່າງແລ້ວເນາະ, ຜ່ານເກນຂອງອົງການສະຫະປະຊາຊາດຫຼາຍຢ່າງເນາະ. ເພາະວ່າລາຍໄດ້ຂອງຄົນລາວຫັ້ນນະ ເກີນ 2,000 ຫຼຽນສະຫະລັດຕໍ່ຄົນຕໍ່ປີເນາະທຸກຄົນ. ເຊິ່ງວ່າມັນກະ ເງິນສ່ວນຫຼາຍກະມາຈາກແຮງງານທີ່ມາຂາຍແຮງຢູ່ຕ່າງປະເທດເນາະ, ໂດຍສະເພາະປະເທດໄທເນາະ. ຢ່າລືມໄດ໋ວ່າທຸກຄົນວ່າປະເທດໄທມີບຸນຄຸນ. ບຸນຄຸນຍ້ອນຫຍັງ? ຖ້າບໍ່ມີປະເທດໄທ ທຸກຄົນຊິໄປເຮັດວຽກຢູ່ໃສເນາະ? ເພາະວ່າປະເທດໄທກໍຖືວ່າເປັນບ້ານພີ່ເມືອງນ້ອງຂອງລາວເນາະ, ເປັນບ້ານໃກ້ຊິດເນາະ. ເພາະວ່າຄົນລາວກໍມາຊື້ສິນຄ້າໄທ ໃຊ້ອີ່ຫຍັງທີ່ມັນເປັນຂອງໄທຫຼາຍຢ່າງເນາະທຸກຄົນ. ກໍເກື້ອກູນກັນໄປ ຊ່ວຍເຫຼືອກັນໄປເນາະທຸກຄົນ. ຄົນລາວມາເຮັດວຽກຢູ່ໄທກໍໄດ້ເງິນເນາະ, ກັບບ້ານ ສົ່ງເງິນກັບບ້ານເນາະ, ພໍ່ແມ່ທາງບ້ານກໍຊື້ສິນຄ້າໄທ ໃຊ້ສິນຄ້າໄທ ສະໜັບສະໜູນກັນໄປເນາະທຸກຄົນ. ແລ້ວໃນປີ 2035 ຫຼືວ່າອີກປະມານ 10 ປີຂ້າງໜ້ານີ້ ປະເທດລາວຊິໃຫ້ມີລາຍໄດ້ 4,600 ຫຼຽນສະຫະລັດ ຫາ 5,000 ຫຼຽນສະຫະລັດຕໍ່ຄົນຕໍ່ປີເນາະທຸກຄົນ. ອັນນີ້ກໍຝາກຄວາມຫວັງໄວ້ກັບລັດຖະບານລາວເນາະ ວ່າຊິເຮັດໄດ້ແທ້ບໍ່ທຸກຄົນເນາະ. ຝາກຄວາມຫວັງ ແລ້ວກໍຝາກອີ່ຫຍັງຕ່າງໆໄວ້ກັບລັດຖະບານ ໄວ້ກັບຄົນລາວທຸກຄົນ. ທຸກຄົນຄິດວ່າຊິເຮັດໄດ້ແທ້ບໍ່ເນາະທຸກຄົນ? ມັນຕ້ອງຜ່ານເກນອີ່ຫຍັງຫຼາຍໆຢ່າງໄດ໋ເນາະ. ແຕ່ລະປີເນາະ ລາຍໄດ້ຂອງຄົນລາວຕ້ອງສູງເນາະ, GDP ຕ້ອງສູງເນາະ, ຕ້ອງຕໍ່ເນື່ອງ ມັນເຖິງຊິເຮັດໄດ້. ກ່ອນໜ້ານີ້ເນາະ ທີ່ປະເທດລາວຄິດວ່າຊິອອກຈາກສະຖານະພາບປະເທດດ້ອຍພັດທະນາໃນປີໃດວະ? ປີ 2021 ບໍ່ເນາະທຸກຄົນເນາະ. ແຕ່ວ່າມາເຈີໂຄວິດເນາະ, ມາເຈີໂຄວິດ ກະເລີຍວ່າຢຸດສະງັກເນາະ, ທົ່ວໂລກເນາະ ເສດຖະກິດຕົກຕ່ຳ ເຮັດໃຫ້ເສດຖະກິດບໍ່ໄປເນາະທຸກຄົນ, ບໍ່ຍ່າງບໍ່ເດີນຈັກເທື່ອ, ກາຍເປັນວ່າເສດຖະກິດຊົບເຊົາ ເຮັດໃຫ້ທົ່ວໂລກນີ້ເສດຖະກິດບໍ່ດີເນາະທຸກຄົນ, ລາວກໍບໍ່ດີໄປນຳເນາະ, ເງິນກໍເຟີ້ເນາະທຸກຄົນ. ຫຼັງຈາກຫຼັງໂຄວິດມາ ລາວເງິນກໍເຟີ້ໜັກເນາະ, ໜັກຈົນແບບວ່າລັດຖະບານນີ້ຕ້ອງມາຕື່ນຕົວແລ້ວໄດ໋, ອອກມາແກ້ໄຂແລ້ວໄດ໋ເນາະ. ເງິນບ້ານເຮົານີ້ມັນເຟີ້ເກີນຈົນຊິຢູ່ບໍ່ໄດ້ແລ້ວໄດ໋, ຄົນກໍແຫ່ອອກນອກປະເທດເນາະ, ໄປຂາຍແຮງຢູ່ຕ່າງປະເທດ, ເພາະວ່າເຮັດວຽກຢູ່ໃນປະເທດນີ້ຢູ່ບໍ່ໄດ້ແລ້ວເນາະ, ເງິນມັນເຟີ້, ຄ່າຄອງຊີບມັນສູງເນາະທຸກຄົນ, ອີ່ຫຍັງກໍນຳເຂົ້າ ນຳເຂົ້າ. ຂຽວວ່າການແກ້ບັນຫາຂອງປະເທດລາວນີ້ຍັງບໍ່ຕົງຈຸດ. ຄວາມຄິດສ່ວນໂຕຂຽວເນາະ, ບໍ່ຕົງຈຸດແບບໃດ? ສິນຄ້າຍັງນຳເຂົ້າຢູ່, ເງິນໃນປະເທດຍັງໃຊ້ຫຼາຍສະກຸນເງິນຢູ່. ຫຼາຍສະກຸນແບບໃດ? ມີເງິນໂດລາ, ເງິນບາດ, ເງິນຢວນ ໃຊ້ພາຍໃນປະເທດ. ເອົາ ແລ້ວເງິນກີບເດຊັ້ນລະ? ສູ່ເຈົ້າໄປຢູ່ ໄປເບິ່ງຕ່າງປະເທດເນາະ. ເອົາ ຍົກຕົວຢ່າງປະເທດໄທ, ສູ່ເຈົ້າເຫັນບໍ່? ປະເທດໄທເນີ້ຍ ນັກທ່ອງທ່ຽວເຂົ້າບ້ານເຂົາແຮງຫຼາຍ, ແຕ່ເຂົາບໍ່ໃຫ້ຄົນຕ່າງຊາດເນີ້ຍໃຊ້ເງິນຕາຕ່າງປະເທດໃດ. ຖ້າເຈົ້າຊິໃຊ້ເງິນ ເຈົ້າຕ້ອງໄປແລກເງິນ ເອົາເງິນບາດມາໃຊ້ຈ່າຍພາຍໃນປະເທດເຂົາ. ມັນແປກກັບປະເທດເຮົາຫຼາຍທຸກຄົນ. ປະເທດເຮົານີ້ໃຊ້ຫຼາຍສະກຸນເງິນໂພດເນາະ. ທຸກຄົນຄິດເຫັນຈັ່ງໃດ?